ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະພາມາເບິ່ງບັນຍາກາດໄຮ່ເຂົ້າຈອມດອຍເນາະ. ມື້ນີ້ຟ້າມືດ ຄ້າຍຄືແຕ່ຝົນຈະຕົກ. ຊ່ວງນີ້ກະຍັງຢູ່ກັບໄຮ່ເຂົ້າເນາະ, ພາມາທ່ຽວມາຊົມພາບບັນຍາກາດໄຮ່ເຂົ້າຈອມດອຍ. ລົມພັດເຢັນດີຂະໜາດຕອນນີ້ນະ. ຕອນນີ້ເປັນເວລາ 3 ໂມງເນາະ. ມື້ນີ້ຟ້າມືດ ຝົນໜ້າຈະບໍ່ຕົກ. ເບິ່ງປ້າ ບັນຍາກາດໄຮ່ເຂົ້ານີ້ຂຽວງາມຂະໜາດເນາະ. ບ່ອນນີ້ເປັນໄຮ່ເຂົ້າທີ່ຊາວບ້ານເພິ່ນບຸກເບີກແຕ່ງໃໝ່ເນາະ. ເຊິ່ງວ່າໄຮ່ເຂົ້ານີ້ກະ 5-6 ປີ ຫຼືວ່າ 7-8 ປີກະສາມາດແຕ່ງໄດ້ບ່ອນໜຶ່ງເນາະ. ຖ້າວ່າບ່ອນນີ້ກະແຕ່ງບ່ອນນີ້ປີນີ້ ອີກປະມານ 5-6 ປີຂ້າງໜ້າຈຶ່ງສາມາດກັບມາເຮັດບ່ອນເກົ່ານີ້ໄດ້ອີກຕື່ມເນາະ. ໂອ້ ອັນນີ້ເຂົາເຈົ້າຕັດເປັນຟືນເລີຍ ຕັດໄມ້ແລ້ວກະຈູດ ຍາມກັບກະແບກກັບເນາະ ເອົາໄປເຮັດຟືນດັງໄຟໜຶ້ງເຂົ້າຄົວກິນຢູ່ເຮືອນເນາະ. ໂທ້ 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 ບັນຍາກາດ ຄືວ່າບໍ່ເຫັນຄົນເນາະ ເຂົາເຈົ້າໄປໃສໝົດເນາະ. ຖຽງໄຮ່ກໍຈະເປັນປະມານນີ້ເນາະ ເປັນຖຽງໄຮ່ນ້ອຍໆເນາະ ແຕ່ງພໍແຕ່ວ່າຢູ່ປີໜຶ່ງ. ໂອ້ ກະຕໍໄມ້ຫຼາຍຂະໜາດ ໄຮ່ນີ້ນະ ໄຮ່ແຕ່ລະບ່ອນນີ້ບໍ່ໄດ້ມີກະຕໍໄມ້ແບບນີ້ຫຼາຍເນາະ. ມັນໜ້າຈະລຳບາກພໍສົມຄວນນະ ຕອນທີ່ບຸກເບີກມາແຕ່ງໄຮ່ຢູ່ນີ້ນະ ເພາະວ່າກະຕໍໄມ້ຫຼາຍເນາະ. ຫຼືວ່າເຂົາເຈົ້າເອົາໄວ້ຢູ່ນີ້ເລີຍບໍ່ເນາະ? ເຂົາເຈົ້າເອົາໄວ້ນີ້ເລີຍ ບໍ່ເອົາກັບບ້ານເນາະ. ຕຸກນ້ຳເປັນໝໍ້ແກງ ສຽງນົກຮ້ອງ. ຕ່າງຈາກໃນເມືອງເດີເນາະ, ຢູ່ໃນເມືອງນີ້ວຸ່ນວາຍຂະໜາດ, ສຽງລົດ ສຽງບີບແກວຸ່ນວາຍເນາະ, ຍາດກັນໄປວຽກໄປງານ. ຊ່ວງນີ້ເຂົ້າກຳລັງອອກເນາະ, ເຂົ້າຍັງບໍ່ທັນໃຫຍ່ເທື່ອ. ບ່ອນນີ້ນີ້ແຮງລຳບາກແຫຼະ, ເປັນສັນພູລົງໄປນີ້ເລີຍ. ຟາກນີ້ເລີຍເນາະ, ແຕ່ງໄປຕາມຫ້ວຍພູນີ້ ປ້າດ ດຸໝັ່ນຂະໜາດ, ລຳບາກທີ່ສຸດນະ ຕອນບຸກເບີກ ຖາງຫຍ້າ ຈູດໄຮ່ນີ້ ຕອນເກັບກ່ຽວຕື່ມເນາະ, ໂດຍສະເພາະບ່ອນນີ້ນີ້ ເກັບກ່ຽວນີ້ລຳບາກທີ່ສຸດເລີຍບ່ອນນີ້ນະ, ໄດ້ແບກເຂົ້າຢາງຂຶ້ນເທິງ ໂອ້ ບໍ່ແມ່ນງ່າຍ. ພຸ້ນ ຊາວບ້ານຢູ່ລຸ່ມພຸ້ນເນາະ. ໄດ້ຍິນສຽງ. ຖ້າວ່າເຂົ້າໃຫຍ່ກວ່ານີ້ແຮງງາມເນາະ, ເສຍດາຍຊ່ວງນີ້ເຂົ້າຍັງບໍ່ທັນໃຫຍ່ເທື່ອ, ຕື່ມອີກປະມານເດືອນໜຶ່ງ ແຖວນີ້ນີ້ສຸດຍອດແລ້ວນະ ຄວາມງາມນະ ບັນຍາກາດໄຮ່ເຂົ້ານີ້ ງຽບສະຫງົບນະ. ຍ່າງມາຈົນເມື່ອຍເນາະ, ລະຫວ່າງທາງຂີ່ລົດໄປແລ້ວກະເຫັນຊາວບ້ານເພິ່ນຖາງຫຍ້າເນາະ, ເຫັນວິວງາມເດ້ ກໍເລີຍວ່າແວະມາເກັບພາບບັນຍາກາດໃຫ້ເບິ່ງເນາະ. ງາມແທ້ງາມວ່າເນາະ, ສຸດຍອດເລີຍ, ຄຸ້ມຄ່າເນາະທີ່ຍ່າງມານີ້ນະ. ບ່າວຫຼັງຈອດລົດໄວ້ຢູ່ທາງລົດພຸ້ນນະ, ຍ່າງມາເນາະ, ເພາະວ່າບໍ່ມີທາງລົດມາ ໄດ້ຍ່າງມາເອົາ. ໂອ້ ງາມແທ້ງາມວ່າ ຄຸ້ມຄ່າເນາະ ທີ່ວ່າໄດ້ມາເຫັນພາບງາມໆແບບນີ້ນະ. ໄຮ່ເຂົ້ານີ້ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເດ້. ປາດ ສຸດຍອດເນາະ. ພາມາທ່ຽວຊົມພາບບັນຍາກາດຢູ່ດອຍ ໄຮ່ເຂົ້າເນາະ ເຊິ່ງວ່າຕອນນີ້ ປັດຈຸບັນນີ້ ຊາວບ້ານເພິ່ນເອົາແຮງກັນເນາະ ຊ່ວຍກັນຖາງຫຍ້າເຂົ້າເນາະ ເພາະວ່າຊາວບ້ານຢູ່ດອຍເພິ່ນຈະບໍ່ໃຫ້ສີດຢາຂ້າຫຍ້າ ເພິ່ນວ່າ ຖ້າວ່າສີດຢາຂ້າຫຍ້ານີ້ ຈະບໍ່ສາມາດເກັບຜັກແຖວນີ້ກິນໄດ້ເດ້ ເພາະວ່າເພິ່ນຈະອາໄສທີ່ວ່າໄປເກັບຜັກ ຜັກກູດເນາະ ເກັບຜັກ ເກັບພືດທີ່ວ່າອອກຕາມໄຮ່ຕາມສວນນີ້ກິນເນາະ. ແລ້ວກໍຈະມີນ້ຳຫ້ວຍນ້ຳຮ່ອງ ເພິ່ນກໍຈະໄປຕັກເອົາມາກິນເນາະ. ຖ້າວ່າເຮົາສີດຢາແບບນີ້ນີ້ ເຮົາຈະກິນນ້ຳບໍ່ໄດ້ເດ້ ນ້ຳຫ້ວຍນ້ຳທຳມະຊາດນະ ເກັບຜັກມາກິນກໍເກັບບໍ່ໄດ້ເນາະ. ເພິ່ນກໍເລີຍວ່າບໍ່ໄດ້ສີດຢາຂ້າຫຍ້າ ມີແຕ່ຖາງເອົາ ໃຊ້ຄວາມດຸໝັ່ນອົດທົນເອົາເນາະ. ຊົນເຜົ່າກຶມມຸຢູ່ດອຍນີ້ຕ້ອງບອກເລີຍວ່າຍອມຮັບນະ ເພິ່ນວ່າດຸໝັ່ນຫຼາຍເນາະ. ໃຜທີ່ຢາກຈະມາເປັນເຂີຍມາເປັນໃພ້ເນາະ ເອົາຜົວເອົາເມຍສ້າງຄອບຄົວກັບຊົນເຜົ່າກຶມມຸນີ້ ຕ້ອງບອກເລີຍວ່າຕ້ອງມີຄວາມອົດທົນ ແລ້ວກໍດຸໝັ່ນ ແລ້ວກໍສຸຂະພາບແຂງແຮງພ້ອມເນາະ. ເບິ່ງ ປ້າ ເຮັດໄຮ່ເຂົ້ານີ້ງາມເດ້. ຕອນນີ້ເພິ່ນກໍກຳລັງເຮັດໄຮ່ເຮັດສວນເນາະ. ບ່ອນນີ້ກໍເປັນເພິ່ນບຸກເບີກແຕ່ງໃໝ່ເນາະ. ເວລາເພິ່ນຈະມາ ເພິ່ນກໍມາແຕ່ເຊົ້າໆພຸ້ນເນາະ ມາເຮັດໄຮ່ເຮັດສວນນະ ກຽມອຸປະກອນ ຕຽມໝໍ້ ຕຽມຂອງຄົບຂອງກິນເນາະ ຕຽມພ້າ ອຸປະກອນຖາງຫຍ້າເນາະ. ມາຍາມກັບເພິ່ນກໍບໍ່ກັບລ້າເດ້ ເກັບຜັກຫັກໜໍ່ແຖວໄຮ່ເຂົ້ານີ້ ກັບໄປກິນຢູ່ເຮືອນ ແລ້ວກໍເປ້ຟືນ ບາງຄົນກໍໄປຕັກນ້ຳເນາະ ເປ້ນ້ຳກິນໄປ ບໍ່ໄດ້ໄປລ້າໆເນາະ. ມາກໍໄດ້ວຽກ ຍາມກັບກໍໄດ້ວຽກເນາະ. ເອົ້າ ສ່ວນທາງດ້ານເທິງເພິ່ນກໍມີຊາວບ້ານເພິ່ນເປັນຈຸເປັນບ່ອນໄປເນາະ ຖາງຫຍ້າຂອງໃຜຂອງລາວ ແລ້ວກໍຈະມີຖຽງໄຮ່ເນາະ ເປັນຈຸດເປັນບ່ອນ ເປັນໄຮ່ເປັນສວນຂອງແຕ່ລະຄົນເນາະ. ຢູ່ດ້ານລຸ່ມກໍຈະມີອັນຕົ້ນກ້ວຍເນາະ ເປັນກ້ວຍປ່າ ແຕ່ວ່າກ້ວຍປ່າທີ່ ໝາກກ້ວຍທີ່ເພິ່ນວ່າກິນບໍ່ໄດ້ເນາະ ກິນໄດ້ແຕ່ໝາກປີມັນ ໝາກປີກໍເອົາໄປແກງກິນເນາະ. ບັນຍາກາດລົມພັດເຢັນຂະໜາດ. ດຽວຈະປິ່ນກ້ອງເບິ່ງບັນຍາກາດລອບໆນະ. ດຽວຈະຂຶ້ນໄປດ້ານເທິງໜ້ອຍໜຶ່ງ. ນີ້ບັນຍາກາດລອບໆ ຢູ່ໄຮ່ຢູ່ສວນເນາະ ຢູ່ຈອມພູ ພູເຂົາເດ້ຕອນນີ້ນະ. ເບິ່ງເນາະ ບໍ່ຄິດບໍ່ຝັນວ່າຢູ່ຈອມພູຈອມຜາແບບນີ້ຈະມີຜູ້ຄົນທີ່ວ່າມາດຳລົງຊີວິດຢູ່ເນາະ. ບໍ່ມີໂຮງງານນ້ຳດື່ມນະຢູ່ນີ້ນະ. ໃຜທີ່ຈະຂຶ້ນມາດອຍທາງພາກເໜືອ ທາງແຂວງອຸດົມໄຊ ຕ້ອງຕຽມນ້ຳກິນເນາະ. ບໍ່ມີນ້ຳກິນນະ ຫຼືວ່າຈະກິນນ້ຳຫ້ວຍທຳມະຊາດນຳຊາວບ້ານກໍໄດ້ ແຕ່ວ່າໃຜສຸຂະພາບບໍ່ແຂງແຮງກໍເອົານ້ຳກິນມາແຕ່ເຮືອນເນາະ ຈະດີກວ່າ. ໂອເຄເນາະ ທັງໝົດນີ້ກໍເປັນພາບບັນຍາກາດຢູ່ໄຮ່ຢູ່ສວນ ໄຮ່ເຂົ້າຈອມດອຍນະ ເປັນຄລິບສັ້ນໆນະ ມາເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໄປນຳກັນເນາະ.